ະແດງວ່າ ໄປດຽວນີ້. ຖ້າເຮົາບີບມາທາງພີ້ ມັນກໍຕາທາງນີ້ຕິດ, ຖ້າເຮົາບີບໄປທາງພຸ້ນ ຕາທາງນັ້ນຕິດ. ຄືເຮົາຊິລ້ຽວຊ້າຍລ້ຽວຂວາຫັ້ນນະ ເຂົ້າໃຈບໍ່? ຖ້າໃຫ້ລ້ຽວທາງນີ້ ປິດນີ້. ເຮົາລ້ຽວມາທາງນີ້ ເຮົາຊິລ້ຽວຂວາ ເຮົາກໍເປີດໄຟລ້ຽວມາທາງຂວາ. ຖ້າເຮົາຊິລ້ຽວໄປທາງຊ້າຍ ເຮົາເປີດໄຟລ້ຽວມາທາງຊ້າຍ. ເຮົາບໍ່ເຄີຍເປີດເລີຍ ຕັ້ງແຕ່ຂີ່ມານີ້ນະ. ບໍ່ຮູ້ ບໍ່ຮູ້ຊ້ຳ. ບໍ່ວ່າ ແທ້ນະບ່າວ ໄດ້ຍິນຢູ່ເຂົາວ່າເປີດໄຟລ້ຽວ ຖ້ານັ້ນ ຖ້າໄປທາງຢູ່ພຸ້ນນະ. ໄດ້ຍິນຢູ່ ແຕ່ສົມມຸດວ່າ ແຕ່ລືມຕະຫຼອດ ບໍ່ໄດ້ເປີດຈັກເທື່ອ. ແຕ່ເຮົາຂີ່ລົດນະ ບໍ່ໄດ້ຊ້ຳ. ແລະເຮັດແນວໃດຊະ? ແລະເຮັດແນວໃດຊະ? ລ້ຽວໂລດ ເວລາຊິລ້ຽວຫັ້ນເດ້. ແນມຊ້າຍແນມຂວາ ແລ້ວລ້ຽວເລີຍ. ບໍ່ມີລົດກະຍາກ. ເອົາກ່ອນ ໝໍ້ໄຟນີ້ຕິ. ແມ່ນຢູ່ ໝໍ້ໄຟມັນມີ ແຕ່ວ່າຢ້ານມັນເສື່ອມເດ້. ແບັດມັນເສື່ອມນີ້ ມັນເກັບໄຟບໍ່ຢູ່ນີ້ ອັນນີ້ນະ ໝໍ້ແບັດມັນນີ້. ມາພີ້ ມາພີ້ ມັນຈັ່ງແຈ້ງ ມາພີ້ ຍ່າງມາພີ້ກ່ອນ. ເບິ່ງລະວ່າ ເບິ່ງນຳນີ້. ບໍ່ຢ້ານເນາະ ກິນຫຼາຍເບິດ. ບໍ່ກ່ຽວ ເບິ່ງ ເບິ່ງລະວ່າ ເບິ່ງ ໃບໜຶ່ງ ຄິດບໍ່? ຂ້ອຍຖາມຄູຕອນເຊົ້ານະ ຂ້ອຍວ່າ ຄູ ໜ້າເຮົາຄືບໍ່ເປັນແບບນີ້? ໜ້າເຮົາຕົວຈິງມັນບໍ່ເປັນຕິແບບນີ້ນະ. ຄູວ່າໃຜຈິວເນາະ. ມັນເປັນນຳກ້ອງເພິ່ນ ບາງເທື່ອ. ເບິ່ງ ລະວ່າເບິ່ງໃບນີ້ກ່ອນ. ເອົາໃບໃດ? ໃບນີ້ ໃບສຸດທ້າຍ. ລະວ່າຊິເບິ່ງຄະແນນນີ້. ເບິ່ງ ເບິ່ງ. ຖອຍມານອກນີ້ກໍໄດ້ຫຼາຍໜ້ອຍໜຶ່ງ. ຖອຍມານີ້ໜ້ອຍໜຶ່ງກໍໄດ້. ໂອເຄ ນັ້ນແຫຼະ. ໂອເຄ ນັ້ນແຫຼະ ຈອດເລີຍ. ໂອເຄ ເປັນຈັ່ງໃດສະພາບໃນການໃຊ້ງານຫຼັງຈາກທີ່ເຮົາຊື້ມາແລ້ວ? ໂອເຄຢູ່ບໍ່? ດີຢູ່ບໍ່? ໄດ້ຢູ່ເນາະ. ໂດຍ ໂອເຄ ເອົາ ໜີບໄມໃຫ້ລາວບ່າວແດ່ຈັກໜ້ອຍ. ມາ ພີ່ນ້ອງເອີຍ ພົບເຈີກັນເນາະ ກັບບ່າວຕູນໃນຄລິບນີ້. ກາບທັກທາຍສະບາຍດີເດີພີ່ນ້ອງເດີ FC ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພົບເຈີກັນຊ່ວງແລງໆແລ້ວບາດນີ້. ຫຼັງຈາກທີ່ທາງບ່າວຕູນໄດ້ເຂົ້າໄປຫາທາງນ້ອງປັອບ ແລ້ວກໍເລີຍມາຫານ້ອງເພິ່ນນີ້ເນາະ. ແລະ ແນ່ນອນແຫຼະພີ່ນ້ອງເອີຍເນາະ ນັບມື້ນັບວັນ ມໍ່ຈໍ້ຈັ້ນເຂົ້າມາແຫຼະເນາະ. ໃນການຮ່ຳການຮຽນທາງນ້ອງໆເພິ່ນ ກໍຖືວ່າວັນທີ 1 ນີ້ແມ່ນໄດ້ລົງໄປລວມເດ້ນີ້ເນາະ. ວັນທີ 25 ນີ້ແມ່ນຈົດລາຍຊື່ແມ່ນບໍ່? ທີ 25 ຊິຮອດນີ້ 25 26 27 ແມ່ນກະກຽມຕຽມໃຫ້ພ້ອມວ່າຊັ້ນຊະເນາະ. ແລ້ວກໍເລີຍຈະມາພູດຄຸຍເລື່ອງໃນການໄປຮ່ຳໄປຮຽນທາງນ້ອງເພິ່ນນີ້ ຖາມທາງນ້ອງໃຈດີນີ້ເນາະ ແລ້ວກະເບິ່ງໃນການສະພາບລົດໃນການໃຊ້ງານ. ກະແນ່ນອນແຫຼະ ໄປຮຽນນີ້ກໍຕ້ອງຄັນນີ້ເນາະ. ມັນຈົງອັນນັ້ນ ຮະ? ອັນນີ້ ອັນນັ້ນມັນບໍ່ໄດ້ແລ້ວ ມັນໝົດອັນຫຍັງ ໝົດວົງໄຟບໍ່? ມັນເປັນແນວໃດ? ລອງເບິ່ງໃຫ້ລາວບ່າວເບິ່ງດູ. ມັນສະຕາດບໍ່ໄດ້ແລ້ວ ເພາະວ່າອັນນີ້ໃສ່ນີ້ ສະຕາດ ສະຕາດບໍ່ໄດ້ແລ້ວ. ໂດຍ. ເບິ່ງຫັ້ນ ໄຟມັນເປັນແນວໃດ? ແຕ່ມັນຫາກະເປັນນີ້ບໍ່ ຫຼືວ່າແນວໃດ? ເປັນໄດ້ຈັກມື້ລະ ສະຕາດບໍ່ໄດ້ນີ້? ໄດ້ແລ້ວຕິ ທິດໜຶ່ງ. ທິດໜຶ່ງ. ໂດຍ. ແຕ່ກ່ອນຂ້ອຍສະຕາດຢູ່ ເຫັນບໍ່? ຂ້ອຍບໍ່ຮູ້ວ່າມັນສະຕາດບໍ່ໄດ້ ຂ້ອຍສະຕາດລົງໄປ ວ່າ ລ້ຽງວ່າເປັນຫຍັງເຈົ້າຂັບບໍ່ໄດ້ ຂ້ອຍວ່າຂ້ອຍສະຕາດບໍ່ໄດ້ ເອົາວ່າ ນີ້ຂ້ອຍໃຫ້ເຈົ້າຢັນເອົາ ອັນນີ້ເຈົ້າເຮັດຕີນນີ້. ຢັນເອົາໃນຈັກມື້ນີ້. ໂດຍ ເພາະວ່າຄືສະຕາດບໍ່ໄດ້ ເອົາໄປເຮັດແລ້ວ. ຂ້ອຍຕົກໃຈ. ອັນຕາຕີມັນກະຮຸ່ງຢູ່ບໍ່? ຕາມັນນີ້ຮຸ່ງບໍ່? ຮຸ່ງຢູ່. ລອງຕິດໃຫ້ລາວບ່າວເບິ່ງດູ ລອງຢັນເບິ່ງດູ. ວ່າງ. ເອົາຢັນເບິ່ງ ດຽວລາວບ່າວຊິເບິ່ງວ່າມັນເປັນຍ້ອນຫຍັງ ແບັດມັນເສື່ອມບໍ່ ຫຼືວ່າແນວໃດ. ລອງເບິ່ງເອົາ. ວ້າຍ ມັນຢູ່ ໄວ້ໃຕ້ຄລິບຊະ. ມັນຢູ່ເລກຫຍັງ? ຮະ? ເລກວ່າງລະບໍ່? ເລກວ່າງມັນຄືຊິໄປ ເບິ່ງຢູ່ເລກຫຍັງ ເບິ່ງເຈືອ ມີໄຟມັນຂຶ້ນຢູ່ບໍ່? ຢັນອັນນັ້ນເດ້ນີ້ພີ່ນ້ອງເອີຍເນາະ ຍູ້ເບິ່ງດູຫະ ຍູ້ເບິ່ງ. ບໍ່ ມັນໄດ້ແລ້ວ. ໂອເຄ ເອົາມາຢັນເບິ່ງບາດນີ້ ມັນຕ້ອງ ມາ ຢັນມັນຍາກ ປິດຄລິບຊະ. ບໍ່ ບໍ່ເປັນຫຍັງ ຢັນໂລດ ຢັນໃຫ້ລາວບ່າວເບິ່ງ. ບໍ່ອ່ານວ່າຢັນນະ. ຢັນໃຫ້ລາວບ່າວເບິ່ງກ່ອນ ວ່າມັນເປັນແບບໃດ. ໂອ້ ບ່າວ. ເອົາ ຊິເປັນຫຍັງ? ມັນບໍ່ໄດ້ເສຍຫາຍຫຍັງ. ເຮົາຊິໄດ້ຮູ້ວ່າ ຖ້າສົມມຸດວ່າໃນການຢັນນີ້ ມັນຕິດງ່າຍສ່ຳໃດ ມັນຍາກສ່ຳໃດ. ໂອ້ ມັນຍາກແບບນີ້ແຫຼະ. ເດ້ ເບິ່ງລາວບ່າວ ເບິ່ງໄຟມັນກ່ອນບັດ. ເປີດເບິ່ງດູຕາມັນ. ເປີດໄປເລີຍ. ເປີດເບິ່ງດູ ເສີບຕາມັນນະ. ບໍ່ເຂົ້າເລກກໍໄດ້ນະ. ຢູ່ເລກວ່າງນະ ກົດລົງມາເລກວ່າງນະ. ຮະ? ຢຽບລົງມາໃຫ້ຢູ່ເລກວ່າງນະ. ອັນນີ້ມັນຢູ່ເລກສອງຢູ່ນີ້. ໂອເຄ ແປັບໜຶ່ງ ເບິ່ງລາວບ່າວເບິ່ງກ່ອນ. ໂອ້ຍ ຕາຍ ຕົກໃຈເບິດ. ເອົາໄຟລ້ຽວບໍ່? ອັນນີ້ໄຟລ້ຽວບໍ່? ລອງເບິ່ງ ລອງເບິ່ງ. ຄືມັນສຽງອີ່ຫຍັງລະບ່າວ ລະບ່າວຄິດວ່າ? ສຽງຈິ້ງດີດ. ຮະ? ສຽງຈິ້ງດີດ. ອີ່ຫຍັງຈິ້ງດີດ? ເອົ້າ ມັນຮ້ອງອີດ ອີດ ອີດ. ສຽງອັນນັ້ນ ສຽງໄກ່ນ້ອຍ. ສຽງໄກ່ນ້ອຍ. ລ້ຽວມາທາງນີ້ເບິ່ງດູ ລ້ຽວມາທາງນີ້ເບິ່ງ. ບໍ່ ອັນໄຟລ້ຽວມັນນະ. ຮະ? ໄຟລ້ຽວມັນບີບມາທາງນີ້. ໄມ່ເປັນໄລ. ເອົາ ນີ້ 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 ເຈົ້າບໍ່ຮູ້ຈັກບໍ່ຊະ? ນີ້ ໄຟລ້ຽວມັນ ນີ້ ສະແດງວ່າ ໄຟລ້ຽວນີ້. ຖ້າເຮົາບີບມາທາງພີ້ ມັນກໍຕາທາງນີ້ຕິດ, ຖ້າເຮົາບີບໄປທາງພຸ້ນ ຕາທາງນັ້ນຕິດ. ຄືເຮົາຊິລ້ຽວຊ້າຍລ້ຽວຂວາຫັ້ນນະ ເຂົ້າໃຈບໍ່? ຖ້າໃຫ້ລ້ຽວທາງນີ້ ປິດນີ້. ເຮົາລ້ຽວມາທາງນີ້ ເຮົາຊິລ້ຽວຂວາ ເຮົາກໍເປີດໄຟລ້ຽວມາທາງຂວາ. ຖ້າເຮົາຊິລ້ຽວໄປທາງຊ້າຍ ເຮົາເປີດໄຟລ້ຽວມາທາງຊ້າຍ. ເຮົາບໍ່ເຄີຍເປີດເລີຍ. ຕັ້ງແຕ່ຂີ່ມານີ້ນະ. ບໍ່ຮູ້. ບໍ່ຮູ້ຊ້ຳ. ບໍ່ວ່າ. ແທ້ນະບ່າວ ໄດ້ຍິນຢູ່ເຂົາວ່າເປີດໄຟລ້ຽວ ຖ້ານັ້ນ ຖ້າໄປທາງຢູ່ພຸ້ນນະ. ໄດ້ຍິນຢູ່. ແຕ່ສົມມຸດວ່າ ແຕ່ລືມຕະຫຼອດ ບໍ່ໄດ້ເປີດຈັກເທື່ອ. ແຕ່ເຮົາຂີ່ລົດນະ ບໍ່ໄດ້ຊ້ຳ. ແລະເຮັດແນວໃດຊະ? ແລະເຮັດແນວໃດຊະ? ລ້ຽວໂລດ ເວລາຊິລ້ຽວຫັ້ນນະ. ແນມຊ້າຍແນມຂວາ ແລ້ວລ້ຽວເລີຍ. ບໍ່ມີລົດກະຍ່າງໄປເລີຍ. ເອົາ ສະແດງວ່າແບັດນີ້ພີ່ນ້ອງເອີຍ ເຂົາວ່າຈັ່ງຊັ້ນ ມັນສະຕາດບໍ່ໄດ້ນີ້ແມ່ນບໍ່? ເຮັດບໍ່ບັ້ງໄຟຕິ. ຢ້ານໝໍ້ໄຟມັນ ໝໍ້ໄຟເສື່ອມ. ເພາະວ່າເມື່ອກີ້ຍັງນະ ຢ້ານໝົດບັ້ງໄຟ. ຢ້ານໝົດບັ້ງໄຟຈ້ະ. ເອົາ ຄ້ຳໄວ້ກ່ອນ ຄ້ຳໄວ້ກ່ອນເນາະ. ຢ້ານໝໍ້ໄຟຫັ້ນແຫຼະພີ່ນ້ອງ ເປີດເບິ່ງດູຫັ້ນລະ. ຮະ? ເປີດເບິ່ງດູ. ເປີດຫຍັງ? ເປີດເບິ່ງໝໍ້ໄຟ ເປີດເບາະມັນເບິ່ງດູ. ໂອ້ ຂ້ອຍງົງ. ລອງເປີດລອງເບິ່ງ. ມັນຕ້ອງຊຳນານ ຕ້ອງທຳຄວາມເຂົ້າໃຈກັບມັນແຫຼະ. ເວລາເຮົາຊິລ້ຽວຊ້າຍລ້ຽວຂວາ ແລ້ວເຮົາກະສົ່ງສັນຍານໃຫ້ເດ້ ເພື່ອລົດໝູ່ມາທາງຫຼັງຮູ້ແລ້ວວ່າທາງໜ້ານີ້ຊິລ້ຽວຂວາ. ແຕ່ວ່າເຮົາບໍ່ເຄີຍເປີດຈັກເທື່ອນີ້. ນັ້ນແຫຼະ. ສະບາຍດີ ສະບາຍດີ. ເບິ່ງ ມັນຫຍັງຄືອັດຄັກແທ້ນີ້? ໂອ້ ຢ້ານໝໍ້ໄຟນີ້ແຫຼະພີ່ນ້ອງເອີຍ. ນີ້ ເບາະກໍນ້ອຍເນາະ ຫ້ອງລະບ່າວໃຫຍ່ເດ້. ຫຍັງ? ໃບຫຍັງເຮີ້ຍ? ອັນນີ້ ນີ້ ເບິ່ງ ໄປເອົາໄວ້ໄປ ຕົວນີ້ ນີ້ນະ ເບິ່ງ ບໍ່ຕູນ ເບິ່ງກ່ອນຈັກໜ້ອຍ. ບໍ່ນີ້ໝໍ້ໄຟຕັ້ງແຕ່ຊື້ມາກັບມັນພຸ້ນເບາະ? ເອົາອອກກ່ອນລະ. ເອົາອອກກ່ອນນັ້ນ. ໝໍ້ໄຟນີ້ຕິ. ແມ່ນຢູ່ ໝໍ້ໄຟມັນມີ ແຕ່ວ່າຢ້ານມັນເສື່ອມເດ້. ໂອ້ຍ ແບັດມັນເສື່ອມນີ້ ມັນເກັບໄຟບໍ່ຢູ່ນີ້ ອັນນີ້ນະ ໝໍ້ແບັດມັນນີ້. ສາຍຫຍັງຊັ້ນ? ຕ້ອງໂຕນີ້ ເກັບໄຟບໍ່ຢູ່ນີ້ ເຈົ້າຈັ່ງສະຕາດບໍ່ໄດ້. ປ່ຽນນີ້ກໍມີຢູ່ດອກພີ່ນ້ອງເອີຍ ອັນ 500 600 ບາດນີ້ນະ ໂຕນີ້ນະ. ມີຮອດທຽນບາດນີ້. ມັນເປີດ. ເອົາໄວ້ໃຕ້ບໍ່? ບໍ່ ເພາະວ່າເອົາລົງກໍຢ່າໄປ. ໂອ້ ເອົາອອກກ່ອນ ອັນນີ້ນະ ເອົາອອກກ່ອນ. ໂຕນີ້ເດ້ ສາຍັງບໍ່ທັນໄດ້ເອົາລົງເນາະ. ບໍ່ຕູນວ່າຢ້ານ 100% ນີ້ແຫຼະ ເລື່ອງແບັດນີ້ ອັນນີ້ນະ ປ່ຽນໝໍ້ແບັດໃສ່ໃໝ່ກໍສະຕາດໄດ້ແລ້ວນີ້. ຄຳວ່າໄຫຼສາກມັນບໍ່ເສຍໄດ໋ ໄຫຼສາກ. ໂດຍ ໄດ້ຫຍັງກິນ? ຮະ? ໂອ້ ແຊບແນວນັ້ນ ແບ່ງໄວ້ໃຫ້ກິນແດ່ເດີ ຫິວຢູ່ເດີ ຈົ່ງໄວ້ໃຫ້ແດ່. ເວົ້າຫຍອກເພິ່ນພີ່ນ້ອງເອີຍ. ຖ້າວ່າສະຕາດບໍ່ໄດ້ນີ້ກໍແມ່ນຍາກອີກແລ້ວນີ້ເນາະ ໃນການອັນນີ້ກໍແມ່ນຕ້ອງຄອຍຢັນເອົາ. ທິດໜຶ່ງວ່າຕິ ໂດຍ ສະຕາດບໍ່ໄດ້ແມ່ນບໍ່? ໂດຍ. ແຕ່ວ່າຂີ່ກາງຄືນນີ້ ໄຟມັນນີ້ກະຮຸ່ງຢູ່ ແຕ່ບໍ່ແຮງແມ່ນບໍ່? ໂດຍ. ເພາະວ່າຄືຂອງບ່າວຕູນນີ້ ມັນນີ້ພີ່ນ້ອງເອີຍ ຖ້າວ່າແບັດມັນຍັງດີນະ ປະມານນີ້ ນີ້ ນີ້ ແຕ່ວ່ານີ້ແບັດມັນເຊື່ອມນີ້ ຊັ້ນຈ້ະ. ລະບ່າວອີຫຍັງຢູ່ນີ້ເດ? ຕົວນັ້ນນະ. ອໍ ແຕ່ເຈົ້າຂີ່ລົດຈົນຊິເພ ເຈົ້າຍັງບໍ່ໄດ້ຮູ້ຫຍັງບໍ່? ບໍ່ ເຈົ້າບໍ່ເຄີຍຮູ້ ເຈົ້າບໍ່ຮຽນຮູ້ບໍ່? ອັນນີ້ກໍຍັງ ຂ້ອຍບໍ່ໄດ້ເປີດ ຂ້ອຍມີແຕ່ຮູ້ຂີ່ໄປຂີ່ມາ. ມັນເປັນຂິວຫຍັງ ໄຟໄໝ້ຫຍັງ ອັນໃຈດີ ຫຼັງໂຕໄດ້ກິນຢູ່ບໍ່? ໄດ້ກິນ ອັນເດ ບໍ່ແມ່ນ. ຄ້າຍໆໄໝ້ຢາງສັກຢ່າງນີ້. ໃຜບໍ່ໄດ້ຈຸໄຟໄວ້ບໍ່ ຢູ່ຫຼັງບ້ານນັ້ນ ຄືເໝັນຂິວແທ້? ບໍ່. ມັນເໝັນຫຍັງຊະ? ໂອ້ຍ ຈັ່ງພໍ ຈັ່ງພໍແລ້ວຊະ. ຈັ່ງພໍແລ້ວ ຈັ່ງວ່າຈັ່ງເໝັນຂິວຊະດອກ. ອັນນີ້ບໍ່ ລະບ່າວຊິບອກໃຫ້. ເອົາລະບ່າວອອກນີ້ ຈື່ເດີ. ໂດຍລະວ່າ. ໂອ້ໂດຍ. ຟັງລະວ່າ ລະວ່າຊິບອກໃຫ້ອີກຮອບໜຶ່ງ ແລ້ວຈຳ ອັນນີ້ເດີ ກໍຄືໄຟລ້ຽວ ໄຟລ້ຽວ ລ້ຽວຊ້າຍລ້ຽວຂວາຫັ້ນ ອັນນີ້ນະ ຕົວນີ້ ຈື່ໄວ້. ສະວິດໂຕນີ້ ຖ້າເຮົາກົດໄປຊີ້ ແມ່ນເຮົາລ້ຽວຊ້າຍ ໄຟລ້ຽວທາງນັ້ນມັນຊິຮຸ່ງ ຖ້າເຮົາກົດມາທາງນີ້ ໄຟລ້ຽວຂ້າງຂວາມັນຊິຮຸ່ງ. ລະບ່າວ ຂ້ອຍໄດ້ຍິນແຕ່ເຂົາເວົ້າອັນນີ້ວ່າ ແລ້ວກໍໄດ້ຍິນຢູ່ແຕ່ເຂົາເວົ້າເດ້ ແຕ່ບໍ່ໄດ້ກົດອີ່ຫຍັງເລີຍ. ບໍ່ຮູ້ໝ່ອງກົດບໍ່? ວ່າ ບາງເທື່ອກໍລືມ ບາງເທື່ອກໍລືມ. ບໍ່ເຄີຍກົດຈັກເທື່ອເລີຍເດ້. ຕັ້ງແຕ່ໄດ້ຂີ່ລົດຄັນນີ້ເດ້. ໂດຍ ບາງເທື່ອກໍກົດເດ້ ກໍກົດຖ້າຈອດແບບນີ້ເດ້ ຄືເຂົາເຮັດແບບ ຂ້ອຍກໍເຮັດຄືກັນແບບນີ້ນະ. ມັນກໍໄດ້ຍິນສຽງ ມັນຕື່ນສຽງມັນບາດນີ້. ອ້າວ ຫຼືເປົ່າ? ມັນຊິມີ ເຫັນບໍ່? ມັນມີສະວິດມັນຢູ່ ເຫັນບໍ່? ແບບວ່າເຮົາກົດພີ້ ເຫັນບໍ່? ມັນກໍປັກ ກົດພຸ້ນປັບ ແລ້ວຢູ່ໝ່ອງກາງນີ້ແມ່ນປິດ. ໂຕນີ້ຊິແມ່ນແຕມັນ ໂຕນີ້ ປິກໆ. ຂ້ອຍເຄີຍຢູ່ນີ້. ໂຕນີ້ຊິເປັນໄຟສູງ ມີແຕ່ອັນໜຶ່ງນີ້ ຖ້າຂ້ອຍເຫັນນະ ເບິ່ງເທີ ເປັນໄຟສູງໄຟຕ່ຳອັນນີ້ນະ. ໄຟສູງຫຍັງນີ້? ຕາສູງ ເປີດແລ້ວມັນສ່ອງສູງ. ສາຍໄຟ ໄຟຕາມັນນີ້ຊິເບີດຂຶ້ນເທິງພຸ້ນ. ອັນນີ້ເດ້ ໂຕນີ້ຊິເປັນໄຟຕ່ຳ ຊິສ່ອງຢູ່ໄລຍະໃກ້ ມັນໄປບໍ່ໄກ ໄຟຕ່ຳນະ. ຖ້າໄປນຳ ຖ້າເຮົາກົດໄປນີ້ ໄຟມັນຊິສູງ ມັນຊິແຍ່ຕາເຂົາເວລາເຂົາມາ. ຫັກອັນນີ້ ຮູ້ແລ້ວ. ນີ້ມາເບິ່ງຕົວຢ່າງ ເອົາເບິ່ງລົດລະບ່າວນີ້ ເອົາເດີ ລະບ່າວຊິໃຫ້ເບິ່ງ. ເຈົ້າໄປເບິ່ງຕາມັນ. ເຈົ້າເອົາມືເຈົ້າມາກົດນີ້. ເຈົ້າກົດແລ້ວເຈົ້າສ່ອງເບິ່ງ. ບໍ່ ເຈົ້າສ່ອງເບິ່ງຕາໜ້າເຈົ້ານະ ສ່ອງເບິ່ງແລ້ວກົດມືເຈົ້ານີ້ ກົດ ນີ້ເດ້. ນັ້ນໆ ພີ່ນ້ອງ ມາເຖິງ ປະມານນັ້ນ. ນີ້ ອັນນີ້ມັນກໍບອກຢູ່ ອັນນີ້ຊິເປັນໄຟສູງ ຖ້າໄຟຂຽວມັນຂຶ້ນ ຖ້າອັນນີ້ຊິເປັນໄຟຕ່ຳ ໄຟປົກກະຕິ. ແຕ່ເຈົ້າກົດເບິ່ງດູ ປັບ ຕົວນີ້ມັນຊິສູງ. ອັນນີ້ຄືກັນ ລ້ຽວຊ້າຍນີ້ ອ້າວ ອັນເດ ລ້ຽວຊ້າຍ ລ້ຽວຂວາເດ ລ້ຽວຂວາພີ້. ມັນຢູ່ຝັ່ງນີ້. ຮູ້ແລ້ວ ຮູ້ແລ້ວ. ປະມານນັ້ນແຫຼະ ກໍບໍ່ມີຫຍັງຫຼາຍດອກ. ໂອ້ ຕັ້ງແຕ່ຂຶ້ນມາ ໂອ້ ແທ້ໆ ວ່າເຮົາບໍ່ເຄີຍບິດຫຍັງ ມີແຕ່ເຮົາບິດແບບຕິດໆ ຕື່ນຕິດໆ ແລ້ວຢ່າແມ່ນບໍ່? ໂດຍ ບາງເທື່ອກໍບໍ່ ເຫັນວ່າກໍໄດ້ເນາະ. ເອົາ ກະໃນການທີ່ຂັບລົດນີ້ກະຕ້ອງມີຄວາມຮູ້ແດ່ໜ້ອຍໜຶ່ງ ຄືເວົ້າຫັ້ນແຫຼະ. ອັນທີ່ເປັນຫຍັງເພິ່ນຈຶ່ງບອກວ່າ ໃຫ້ເຮົາແບບ ເພິ່ນເອີ້ນວ່າຫຍັງພີ່ນ້ອງເອີຍ ດ້ວຍຄວາມເຄີຍຊິນ ຊິນກັບການທີ່ແບບເວລາເຮົາຂີ່ໄປແມ່ນບໍ່? ເຮົາຂີ່ໄປນີ້ ເຮົາຊິລ້ຽວນີ້ ມັນມີໄຟລ້ຽວເນາະ ເພິ່ນກໍຕຽມໄວ້ໃຫ້ຢູ່ແລ້ວ ເພິ່ນມີໄວ້ໃຫ້ກັບລົດຢູ່ແລ້ວ. ເຮົາຊິລ້ຽວຊ້າຍ ເຮົາກໍເປີດໄຟລ້ຽວກ່ອນ ກ່ອນເຮົາຈະລ້ຽວນະ. ເຮົາຊິລ້ຽວຂວາ ເປີດໄຟລ້ຽວ ຄືສັນຍານເຕືອນ ເຕືອນແບບໃດຕິ ເຕືອນເພື່ອວ່າ ລົດໝູ່ຂີ່ຕາມກົ້ນນີ້ ຫຼືວ່າລົດມາທາງໜ້າ ຖ້າສົມມຸດວ່າເຈົ້າຊິລ້ຽວຊ້າຍ ໝູ່ໄປນຳກົ້ນນີ້ ຮູ້ແລ້ວວ່າລົດຂ້າງໜ້ານີ້ຊິລ້ຽວຊ້າຍນີ້ ເຂົາກໍຊິຈອດ ເຂົາຊິຊະລໍໃຫ້ ເຂົາຊິຖ້າໃຫ້ເຈົ້າລ້ຽວກ່ອນ. ລົດມາຂ້າງໜ້າ ເຂົາກໍຊິຖ້າໃຫ້ເຈົ້າລ້ຽວກ່ອນ. ໂດຍ ເຈົ້າຊິລ້ຽວຂວາກໍຄືກັນ ລົດມາທາງຫຼັງ ເພິ່ນກໍເຫັນແລ້ວ ສັນຍານເຮົາເຕືອນນີ້ເລີຍ. ຖ້າວ່າເຮົາຂີ່ໄປແລ້ວກະໝູ່ຂີ່ນຳກົ້ນ ເອົາ ຍົກຕົວຢ່າງ ເອົາງ່າຍໆເລີຍນີ້ ຄືລາວບ່າວຂີ່ລົດຕາມກົ້ນເຈົ້ານີ້ ເຈົ້າຂີ່ໄປກ່ອນ ລາວບ່າວຂີ່ໃກ້ໆເຈົ້ານີ້ ເຈົ້າຢາກລ້ຽວເຈົ້າກໍລ້ຽວ ລາວບ່າວບໍ່ຮູ້ໄດ໋ບາດນີ້ ວ່າເຈົ້າຊິລ້ຽວຂວາຫຼືລ້ຽວຊ້າຍ ຕຳກັນບາດນີ້ນະ ປະມານນັ້ນນະ ທີ່ເພິ່ນເຮັດໄວ້ນີ້ ນີ້ ໃຫ້ຈື່ໄວ້ນີ້ນະ ເປັນສັນຍານເຕືອນ. ຂ້ອຍຫາຮູ້ແທ້ລະບໍ່? ໄດ້ຍິນຢູ່ ເຂົາໄດ້ຍິນແຕ່ເຂົາອັນນີ້ ອັນນີ້ບໍ່ເຄີຍຮູ້ເລີຍນີ້ ກໍບໍ່ຮູ້ວ່າອັນນີ້ອັນຫຍັງອັນນີ້. ໄຟສູງໄຟຕ່ຳ. ເຂົາຄິດວ່າອັນນີ້ນະ ເຂົາເຮັດຊື່ໆ. ໂອ້ຍ ມັນກໍມີໃຊ້ງານໄດ້ເບິດນັ້ນແຫຼະ ທີ່ເພິ່ນເຮັດມານະ. ຂ້ອຍຮູ້ມີແຕ່ອັນນີ້ ອັນນີ້ກໍຮູ້ຢູ່ ແຕ່ວ່າບໍ່ເຄີຍມີເສັ້ນທາງ ຖ້າໄປຊ້າຍກໍ ໄປຊ້າຍນີ້ກໍລ້ຽວເລີຍ ແນມຊ້າຍແນມຂວາບໍ່ເຫັນນະ ປັດເລີຍແມ່ນບໍ່? ໂດຍ ມີແຕ່ເບິ່ງລົດບໍ່ເຫັນກໍໄປເລີຍ. ມັນຢ້ານແຫຼະບາງເທື່ອນັ້ນນະ ຄືບ່າວຕູນນີ້ກໍເຊັ່ນດຽວກັນພີ່ນ້ອງເອີຍ ເວົ້າງ່າຍໆ ຄືເຮົາດ້ວຍຄວາມເຄີຍຊິນເນາະ ແວ່ນນີ້ເປັນຫຍັງເພິ່ນເຖິງເອົາໄວ້ ເພິ່ນຈັ່ງໃຫ້ໃສ່ຕະຫຼອດ ເພື່ອຫຍັງຕິ ເພື່ອແນມລົດທາງຫຼັງເດ້ ແບບເຮົາເບິ່ງໃນແວ່ນໃນກະຈົກມັນນີ້ ເຮົາຮູ້ແລ້ວລົດທາງຫຼັງມາ ເຮົາບໍ່ຕ້ອງຫັນຊ້າຍຫັນຂວາ. ບ່າວຕູນຂີ່ລົດບໍ່ມີແວ່ນນີ້ລະແວງເລີຍ ລາວບ່າວຂີ່ຍາກເດ້ ເພາະວ່າລາວບ່າວຊິນ ມີແວ່ນເບິ່ງເດ້ ເຮົາບໍ່ຕ້ອງຫັນ ເຮົາເຫຼືອບຕາເບິ່ງ ເຮົາຮູ້ແລ້ວວ່າລົດມາທາງຫຼັງຈັ່ງຊີ້ ເຮົາບໍ່ຕ້ອງຫັນຊ້າຍຫັນຂວາ ຫັນໜ້າຫັນຫຼັງນະ ໃຫ້ບ່າວຕູນຂີ່ນີ້ລະແວງອັນນີ້ນະ ຕ້ອງຄອຍພະວົງໜ້າພະວົງຫຼັງ ເທື່ອລົດມາທາງຫຼັງບໍ່ຮູ້ຊ້ຳຫັ້ນນະ. ນີ້ແຫຼະ ເຂົາຈຶ່ງວ່າໃຫ້ໃສ່ ແລ້ວກະມັນດີຕົງທີ່ວ່ານີ້ແຫຼະ ກະໃຫ້ມັນຄົບເຊັດ ເວລາເຈົ້າໜ້າທີ່ເພິ່ນຖາມແວ່ນໄປໃສ ແວ່ນເຮົາຢູ່ຄົບ ເຮັດຫຍັງຢູ່ບໍ່ ຄົບ ຖ້າເຮົາຖືກຕ້ອງຕາມກົດໝາຍແລ້ວກະບໍ່ມີຫຍັງ ປະມານນັ້ນເນາະ. ອັນນີ້ກໍເວົ້າເພື່ອເປັນຄວາມຮູ້ໃຫ້ກັບນ້ອງໆເພິ່ນດອກພີ່ນ້ອງເອີຍ ຜູ້ທີ່ນ້ອງເພິ່ນກໍວ່າບໍ່ຈັກຄືຈັ່ງຊີ້ແຫຼະ ຖາມ ບ່າວຕູນຖາມຍັງວ່າບໍ່ຈັກຢູ່. ເຮົາຫາກໍຮູ້ແຕ່ລາວບ່າວນີ້. ທີ່ຜ່ານມາເຂົາບໍ່ໄດ້ບອກບໍ່ຊະ? ບອກອາດຈະເຈົ້າລືມບໍ່ຈັກ. ຢ້ານຂ້ອຍລືມຕິ. ເພາະສະນັ້ນແລ້ວ ລ້ຽງລາວຮູ້ຢູ່ບໍ່ ເຮົາກໍບໍ່ຮູ້ຄືກັນ. ເພາະສະນັ້ນແລ້ວໃຫ້ຈຳ. ຫາກສ່ວນຫຼາຍຂີ່ຢູ່ພີ້ນັ້ນຄືເວົ້າຫັ້ນແຫຼະພີ່ນ້ອງເອີຍ ບາງຄົນກໍຄືນ້ອງໃຈດີເວົ້າແຫຼະ ແບບຫັນຊ້າຍຫັນຂວາດຽວປັບໂລດ ບໍ່ໄດ້ວົນນະວ່າລົດມາທາງຫຼັງໃກ້ໄກສ່ຳໃດ ບໍ່ຈັກຫຍັງຈັກນິຫັ້ນນະ. ເພາະສະນັ້ນແຫຼະ ນີ້ຜູກໃຫ້ຄວາມເຄີຍຊິນ ແລ້ວມັນຊິເປັນຄວາມເຄີຍຊິນໂດຍອັດຕະໂນມັດ ພໍຊິລ້ຽວແລ້ວປັບໂລດດອກ. ມັນກໍຊິດີໄປອີກແບບຫັ້ນແຫຼະພີ່ນ້ອງເອີຍເນາະ ສົ່ງສັນຍານໃຫ້ໝູ່ຮູ້ນຳນະ. ເອົາ ມາພູດຄຸຍເລື່ອງໃນການຮ່ຳການຮຽນເດີ ໝໍມາແລ້ວ ມີແຕ່ທາງ ໄດ້ຮັບແລ້ວໃບປະກາດ. ໃບປະກາດ. ຕອນທ່ຽງນະ ຄູມາໃຫ້. ໄປເອົາມາແລ້ວ ໃສ ຢູ່ໃສໃບມັນ? ເຮືອນເນາະ ຟັງຂ້ອຍເວົ້າເດີ. ແຕ່ຈິງນະ 17 ລ້ຽງ 18 ຂ້ອຍ 20 ຂ້ອຍລອງຈິງ 20. ອັນທີ 20 ນີ້ຄືຫຍັງ? ໄດ້ຄະແນນເດ້ ມີຄະແນນ ຄະແນນຂ້ອຍ 20 ກັບນ້ອງແຕ່ຍິງ ແລະຄະແນນແກ່ເລກ ຄະແນນແກ່ເລກຄືຫຍັງນະ 10 ຄະແນນແກ່ເລກລ້ຽງນະ 5.5. 5.5. ໂດຍ ຢ່າງຂ້ອຍຍັງນ້ອງຄືກັນ ຂ້ອຍຄືໄດ້ຫຼາຍກວ່າໃຜ. ຄະແນນເຈົ້າຫັ້ນໃດ. ແລະລ້ຽງຂອງແຕ່ຍິງຄືໄດ້ໜ້ອຍກວ່າໃຜ. ແຕ່ຂ້ອຍກັບນ້ອງແຕ່ຍິງຄືໄດ້ຫຼາຍແທ້. ບໍ່ແມ່ນອັນເພິ່ນລຽງລຳດັບບໍ່ ຫຼືວ່າແນວໃດ? ບໍ່. ຢ້ານວ່າຜູ້ທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ບໍ່ແມ່ນບໍ່? ແມ່ນ. ເປັນຄະແນນບໍ່? ໂດຍ. ເຮີ້ຍ. ແລ້ວວ່ານັ້ນບໍ່ ຜູ້ກໍໄດ້ບາງຢ່າງນະ ຜູ້ກໍຄືກັນກັບແຕ່ຈິງລ້ຽງນັ້ນກໍມີ. ແຕ່ຂ້ອຍເຮັດມີສ່ຳຂ້ອຍນະ ມີແຕ່ໄດ້ບອກກັບຂ້ອຍແຫຼະ ມັນກໍຫຼາຍຢູ່. ມາຖາມແຕ່ຈິງ. ແຕ່ເຈົ້ານັ້ນ ແຕ່ເຈົ້ານະຮອດ 20 ບໍ່? ໂດຍ. ໂອ້ ເຮົາຈຶ່ງງົງຄືກັນ. ເຮົາຄິດວ່າເຮົາບໍ່ຮອດຊ້ຳ. ໂອ້ ໄດ້ອັນໃບປະກາດຂຶ້ນ ມ. ແລ້ວບໍ່ນີ້? ໂດຍ. ໂອ້ ເກີນຄາດແລ້ວຊັ້ນ ເຂົາເວົ້າແນວນັ້ນ. ຄັກແລ້ວ ຄັກແລ້ວ. ຄະນິດສາດ ແລ້ວກະອັນຫຍັງນະ ສິ່ງແວດລ້ອມ ຫຼືຫຍັງ. ແມ່ນ 10 ແນ່ ແລ້ວກະ 20. ແຕ່ຈິງນະ 17. ແຕ່ຈິງໄດ້ 17 ລ້ຽງໄດ້ 18. ລ້ຽງນະ ແກ່ເລກນະ 5.5 ແລ້ວຂ້ອຍກໍເລກ 10. ເຈົ້ານະໄດ້ 10. ເຮົາຈະງົງຄືກັນແນ່ນະບ່າວ. ບໍ່ໄດ້ແນວໃດເນາະ. ເຮົາບໍ່ເປັນປານໃດ ຄືມັນໄດ້ຫຼາຍກວ່າໄປ. ບໍ່ເຂົ້າໃຈຄືກັນທາງນີ້. ຂ້ອຍກໍງົງ. ຈ້າ ຄູເຮົາກໍງົງຄືກັນ. ເຮົາບໍ່ໄດ້ເປັນປານໃດ ຄືມັນໄດ້ຫຼາຍ. ໄປໄດ້ແນວໃດເນາະ ສາວຄູເພິ່ນໃຫ້ບໍ່ ນາຍຄູເພິ່ນໃຫ້ບໍ່? ຄັກແລ້ວຊັ້ນ ດີໃຈນຳ ໄດ້ຂຶ້ນຫ້ອງ ໄດ້ຂຶ້ນ ມໍ. ແຕ່ຈິງກັບເລື່ອງລາວອ່ານເປັນ ເຂົາຈົນງົງຄືກັນ. ເນາະ. ເຮົາກັບນ້ອງແຕ່ຈິງໄດ້ 20. ໂອ້ ບໍ່ນະ ບ່າວນະ ບໍ່ຄິດບໍ່ ຮູບເຮົານະ ຮູບນະ ບໍ່ ແຕ່ຮູບແບບໜຶ່ງນະ ບໍ່ມີໄຟ ວັນນີ້ຄືມັນມີໄຟ ເຮົາຈົນງົງຄືກັນ. ເນາະ. ເຮົາຈະບໍ່ກ້າບໍ່ໃຫ້ເບິ່ງ ແລ້ວຮູບຕົວນີ້ບໍ່ມີໄຟ ແຕ່ມັນຂີ້ຫຼ້າຍແຮງ. ຢູ່ເຮືອນ. ບໍ່ ຢູ່ໃນໃບເພິ່ນມາແລ້ວບໍ່ ໃບ ໂດຍ ຢູ່ເຮືອນນະ. ໂດຍ ເອົາມາໃຫ້ລາວເວົ້າເບິ່ງແດ່ຈັກໜ້ອຍໄປ. ໂອເຄ ໄປເອົາມາໃຫ້ລາວເວົ້າເບິ່ງເດີ. ລາວຄິດວ່າບໍ່ຮູບເຮົາ ຄືມັນ ຂ້ອຍຄິດວ່າ ຄືໜ້າຕາເຮົາ ກະຢ່າມັນ ຄົນລະຕ່າງກັນ. ຢ່າມັນດອກ ບໍ່ເປັນຫຍັງ ເບິ່ງລາວເວົ້າຊິເບິ່ງນຳຄະແນນນະ. ເອົາ ດຽວໃຫ້ຫຼານເອົາລົງມາກ່ອນພີ່ນ້ອງເອີຍ ດຽວຊິເບິ່ງນຳເພິ່ນຈັກໜ້ອຍໜຶ່ງເນາະ. ໂອ້ຍ ດີໃຈນຳເພິ່ນຫຼາຍໆ. ເອົາ ມາແລ້ວພີ່ນ້ອງເອີຍ ເບິ່ງນຳກັນບັດນີ້. ຫົວຂວັນ ຫົວຂວັນຮູບເຈົ້າຂອງບໍ່? ເວົ້າ ຕ້ອງເບິ່ງກັນແລ້ວເນາະ. ເບິ່ງ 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 ລາວເວົ້າເບິ່ງແດ່. ບໍ່ເປັນຫຍັງ ອັນຮູບມື້ນີ້ມັນບໍ່ປານໃດດອກ. ບໍ່ ມັນຂີ້ຫຼ້າຍແຮງ. ກະຢ່າມັນ ເທື່ອເພິ່ນ ແຕ່ວ່າຢ່າຫົວເດີ. ບໍ່ຫົວ ບໍ່ຫົວ ເບິ່ງ ລາວເວົ້າເບິ່ງກ່ອນ. ມາພີ້ ມາພີ້ ມັນຈັ່ງແຈ້ງ ມາພີ້ ຍ່າງມາພີ້ກ່ອນ. ເບິ່ງ ລາວເວົ້າເບິ່ງນຳນີ້. ບໍ່ຢ້ານເນາະ ມັນຂີ້ຫຼ້າຍເບິດ. ບໍ່ກ່ຽວ ເບິ່ງ ບໍ່ ເບິ່ງ ລາວເວົ້າເບິ່ງ ໃບໜຶ່ງ. ລາວຄິດບໍ່ ຂ້ອຍຖາມຄູຕອນເຊົ້ານະ ຂ້ອຍວ່າ ຄູ ໜ້າເຮົາຄືບໍ່ເປັນແບບນີ້ ໜ້າເຮົາຕົວຈິງມັນບໍ່ເປັນຕິແບບນີ້ນະ. ຄູວ່າໃຜຊິຮູ້ເນາະ. ມັນເປັນນຳກ້ອງເພິ່ນ ບາງເທື່ອ. ເບິ່ງ ລາວເວົ້າເບິ່ງໃບນີ້ກ່ອນ. ເອົາໃບໃດ ໃບນີ້ໃບສຸດທ້າຍ. ລາວເວົ້າຊິເບິ່ງຄະແນນນີ້ ເບິ່ງ ເບິ່ງ ລາວເວົ້າຊິໄດ້ເບິ່ງເບິດທຸກໃບຫັ້ນແຫຼະ ເບິ່ງ. ເອົາ ບໍ່ຢາກຫົວແລ້ວ. ເອົາ ລາວເວົ້າບໍ່ຫົວ ເພາະວ່າລາວເວົ້າກໍເຄີຍຕິດຄືກັນແບບຊີ້ແຫຼະ. ລາວເວົ້າຕອນຂ້າມໄປໄທບາງໜຶ່ງນີ້ ຄືໂຈນນີ້ວະ. ເອົາເບິ່ງ ອັນນີ້ທີໜຶ່ງນະ 5.5. ຈັບ ຈັບເຈືອ ຈັບເຈືອເບິ່ງ ລາວເວົ້າຊິ ຈັບຂຶ້ນໃຫ້ເບິ່ງ ຈັບເຈືອ. ຄ້າຍໆຢູ່ ຄ້າຍຢູ່. ບໍ່ ເບິ່ງ ພາສາລາວ ຄະແນນ ພາສາລາວ 5.5. ຄະນິດສາດ ຄະນິດສາດ 10. ໄດ້ 10 ເລີຍເຫລອ? ໂອ້ ຄັກໆໆໆ ນີ້ ວິຊາ ມີຫຍັງອັນນີ້ ວິຊາຍາສາດບໍ່ ແລະ ສິ່ງແວດລ້ອມ ໄດ້ 20. ໂອ້ ເຫັນບໍ່ ເຮົາຈຶ່ງງົງຄືກັນ. ນີ້ຄະແນນເພິ່ນພີ່ນ້ອງ. 21 ມັນບໍ່ມີແລ້ວ ຂ້ອຍຄິດວ່າ. ສຸດແລ້ວເນາະ ມີແຕ່ 20. ແຕ່ຂ້ອຍເບິ່ງຢູ່ໃບນະ ຜູ້ກໍມີ 20 ນັ້ນ ຄືບໍ່ວ່າບໍ່ມີເລີຍ. ມີແຕ່ເຮົາສອງຄົນບໍ່? ໂອເຄ ມັນກໍມີຢູ່ ເກັບໄວ້ໃບນີ້. ເບິ່ງໃບໜຶ່ງ ຕົວນີ້ເດ້. ບ້ານຢູ່ເມືອງນານີ້ເນາະ ປ.2 ປ.3 ປ.4 ປ.5 ໂອເຄ. ໂອ້ ອັນນີ້ຊື່ຄູ ຊື່ຄູໄດ້ນີ້ເນາະ ເບິ່ງນີ້. ໂດຍ ຈັບຂຶ້ນມາດູ. ຢ້ານວັນທີ 25 ໄປສົ່ງໃຫ້ເຂົາ. ໂອເຄ ເອົາ ເກັບໄວ້. ເບິ່ງໃບນີ້ບາດນີ້ ນີ້ຄືອັນນັ້ນພີ່ນ້ອງເອີຍເນາະ. ໂອ້ ຈີ້ຫຼາຍກໍບໍ່ໄດ້ແລ້ວນີ້. ໂອເຄ ພໍໃຫ້ຮູ້ ດີໃຈນຳຫຼາຍໆເນາະ. ເກັ່ງໆໆໆ. ນີ້ພີ່ນ້ອງເອີຍ ປ້າລຸງເບິ່ງເດີພີ່ນ້ອງເດີເນາະ. ເພິ່ນໄດ້ໃບປະກາດຂຶ້ນ ມ.1 ວ່າຊັ້ນຊະເນາະ. ເອົາ ດີໃຈນຳ ຕັ້ງໃຈຮ່ຳໃຈຮຽນເດີ ພາກັນຕັ້ງໃຈຮ່ຳໃຈຮຽນ. ໂຕ ດີລະ ດີລະ. ອັນນີ້ໄລ່ຫວ່າງທ່ຽງນີ້ບໍ່? ໂດຍ ຄູໄມ້ ຄູເພິ່ນມາແຈກຈ່າຍໃຫ້. ໂດຍ ແນ່ ໄຄຢູ່ດອກບາດນີ້ເນາະ ເກັບໄວ້ໃຫ້ດີ. ຄູຢູ່ໂຮງຮຽນຫັ້ນນະ ຜູ້ໜຶ່ງ ຈະເປັນຜູ້ຊາຍ ມີແຕ່ຜູ້ໜຶ່ງ ແກະເລກກະໄດ້ ອ່ານກະໄດ້ ມີຜູ້ໜຶ່ງ ເກັ່ງເລີຍ. ແຕ່ລະ ລາວກໍບໍ່ຮອດຕິ 20 ຄືກັນ ບໍ່ຮອດ. ເຮົາກໍງົງຄືກັນ ຄືວ່າບໍ່ຮອດຕິ. ໄດ້ເສີຍເນາະ ເຈົ້າກໍເນາະ. ເຮົາກັບນ້ອງຕະກີ້ຄືວ່າມັນ 20 20 ເຈົ້າ. ໂອ້ຍ ດີແລ້ວ ດີແລ້ວ ດີໃຈນຳ ເບິ່ງເອົາຂະໜົມໃຫ້ ລະບ່າວ. ເຫັນບໍ່ ເຮົາຢູ່ຕາລາງນະ ເຮົາເວົ້າກັບເດັກຍິງລ້ຽງວ່າ ເຮົາຄືໄດໂນເສົາ ແລະລ້ຽງວ່າ ເຮົາເປັນຄືໄດ້ ນ້ອງອີແວດ ຄືໄດ້ຄະແນນຫຼາຍແທ້ບັດນີ້. ມາລ້ຽງນອນໄປ ເອົາ ນ້ອງລ້ຽງ ນ້ອງລ້ຽງໄວ້ໄດ້ບໍ່ຊະ? ເອົາ ໂອເຄ ນະ ຂອງລ້ຽງກໍມີ. ໂອເຄ ໃສຂອງໂຕນະ? ໄປເດີ. ຂອງໂຕກໍມີຄືກັນບໍ່? ສະບາຍດີລະ ສະບາຍດີ. ພໍດີລະ ແບ່ງກັນ ຂະໜົມກໍໄດ້ ພໍໃຊ້ກັນກິນ. ນີ້ຂອງຂ້ອຍນະ ແບບດຽວກັນລະຫວາ? ເອົານີ້ຕົວຮູບ. ແບບດຽວກັນນີ້ລະຫວາ? ໃບປະກາດເນາະ. ນີ້ແບບດຽວກັນແຫຼະ. ໂອເຄ ນັ້ນແຫຼະ ດີແລ້ວ ດີແລ້ວ ຈະໄດ້ຂຶ້ນມໍ ຂຶ້ນພ້ອມກັນເນາະ. ໄປເລີຍ ເບິ່ງລ້ຽງ. ຄ້າຍໆຢູ່ ຄ້າຍຢູ່. ເປັນຫຍັງ? ຄ້າຍຄືຕົວຈິງຫັ້ນແຫຼະ. ແມ່ນລະຫວາ? ມັນບໍ່ຕົງປົກ. ບໍ່ຕົງປົກ ກະຢ່າມັນແຫຼະ ຊິເປັນຫຍັງເນາະ. ບໍ່ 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 ບໍ່ແມ່ນ ມັນບໍ່ຕົງປົກເລີຍ ເບິ່ງດັງກະແມບມັນ. ກ້ອງເພິ່ນເດ້ ເວາະ ທຳມະດາແຫຼະ. ໂອ້ ທີນີ້ນະດັງນ້ອງໂດໜຶ່ງ ເບິ່ງເຮົານະດັງແມບໄປເລີຍ. ນີ້ ແຕ່ຈິງຕາດອກ. ແຕ່ຈິງຈະດີມີຂີ້ແມງວັນ ແຕ່ຈິງແຮງກະແຕກ. ບໍ່ ຂ້ອຍແຮງກະແຕກ ຕອນນີ້ຢູທູບຕອນນີ້ຂາຍແນ່ບໍ່ມີລະ. ນີ້ຂີ້ແມງວັນ ເຈົ້າເບິ່ງນີ້ ນີ້ ນີ້ ແຕ່ມາອື່ນ ໂຕຂີ້ປູດເຮົາລ້ຽງ ໂຕນັ້ນບັກໃຫຍ່. ເອົາ ໂອເຄຊັ້ນເນາະ ດີໃຈນຳຫຼາຍໆ ເນາະ. ໄປຄະນິດສາດ ບໍ່ ຄະນິດອັນນັ້ນ ຈະດີນະ ເພາະວ່າອັນນັ້ນ ຄູອັນນັ້ນເດ້ ຄູບອກ ບອກ ລາວໄດ້ຫຼາຍກວ່າເຮົາອີກເດ້. ນັ້ນແຫຼະ ເພິ່ນຍັງງົງ ຢູ່ຄືກັນ. ຄູເຮົາຈະງົງມື້ເຊົ້ານີ້ ຄູບອກວ່າ ຈະດີ ເຮົາກໍຖາມນາຍຄູ ນີ້ຄູຄິດວ່າ ນີ້ຄູເລີຍບອກ ເລີຍ ແລ້ວເຮົາ ນີ້ຄູບໍ່ໄດ້ບອກ ເຮົາໄດ້ຄະແນນມັກ 8 ມັກ 18 18.5 8.5. ຈະດີນະ ຄະແນນລາວ ຄະນິດສາດຕ້ອງວ່າມັກ 10 ເຮົາມັກ 7 ຄະນິດສາດ ມັກ 7 ເຮົາ ເພາະວ່າເຮົາບໍ່ໄດ້ເບິ່ງເດ້. ແມ່ນລະ ຕອນນັ້ນ ຕອນ ຄູບໍ່ໄດ້ບອກເດ້. ມັນມັກຕອນນັ້ນ ເດ້ເນາະ ພີ່ນ້ອງເອີຍ ກໍບໍ່ຮູ້ຄືກັນ. ອ້າວ ດີແລ້ວ ດີແລ້ວ ໄລ່ເບິດສູ່ຄູ່ສູ່ຄົນ ກໍດີໃຈນຳຫຼາຍໆເນາະ. ເບິ່ງເຂົາວ່າສອບຜ່ານອັນນີ້ຜ່ານໄດ້. ເອົາ ລ້ຽງ ມາລ້ຽງ ເອົາ ການສອບເສັງຈົບຊັ້ນຜ່ານ ແລ້ວກໍຜ່ານຂຶ້ນຫ້ອງເລີຍ. ເອົາ ລ້ຽງຍິງໄປດູໃຫ້ຕົວເກັດ ເຂົາກົບທ້າຍໄປ ນະບ່າວ ນະບ່າວຢາກເບິ່ງບໍ່ຕອນເຮົາຍ່າງ ມື້ນັ້ນອາຈານລາວວ່າ ໄຟຫົວຍຸງຢູ່ຂ້າງຫຼັງນະ ເຮົາຈະວ່າ ລ້ຽງວ່ານີ້ຈະນີ້ນະ ເວົ້າ ເຮົາຈະບໍ່ເຊື່ອສາຍຕາໂຕຕອນຍັງແຕ່ວ່າບໍ່ມາ ມັນຂີ້ຫຼາຍແຮງ. ອໍ ໂຕນັ້ນໂຕກໍຍັງນ້ອຍເນາະ ອັນນີ້ໂຕກໍໃຫຍ່ຂຶ້ນນຳແຫຼະ ທຳມະດາແຫຼະ. ເບິ່ງນີ້ ໝູ່ຜູ້ຊາຍ ໝູ່ກໍຮຽນເປັນນຳຖ່າຍ. ເຮີ້ຍ ອັນຜູ້ນີ້ ແຕ່ຈິງອັນນີ້ ຂ້ອຍຈະໄດ້ຢູ່ຂ້າງຫຼັງ. ຈັກປີນີ້ນະ? ປີ 5 ເນາະ ເຈົ້າລະເບິ່ງ ຕອນເຮົາຮຽນເຮົາ ປ.5 ປ.4 ຫັ້ນແຫຼະ. ໂດຍ ໃຫຍ່ໄວອີ່ຫຼີແຕ່ເຈົ້ານີ້ກະເນາະ ໃຫຍ່ໄວອີ່ຫຼີ. ໃຫ້ເບິ່ງຈະໄດ້ຢູ່ຫົວຍຸງ. ອັນນີ້ໝູ່ມັນບໍ່? ແມ່ນ ຫົວຍຸງຢູ່ຂ້າງຫຼັງ. ເອົາຫຍ້າຢູ່ຂ້າງຫຼັງ. ເບິ່ງເອົາບັກດຳໜຶ່ງນະ ເບິ່ງນີ້ ບັກແລໜຶ່ງມື. ມືຜ້າປິດ ມືປິດປາກນະ. ແມ່ນ ເບິ່ງອັນນີ້ເກັ່ງໆ ປາກບໍ່ຢູ່. ເອົາ ດີແລ້ວ ດີແລ້ວເນາະ. ໄປຊັ້ນລະວ່າ ຂໍຕົວຈົບຄລິບກ່ອນບາດນີ້ເດີ ດີໃຈນຳອີກຄັ້ງໜຶ່ງເດີ. ໂອເຄ ຢູ່ດີມີແຮງ ໄປສະບາຍດີປ້າລຸງກ່ອນເນາະ. ມາໃໝ່ລະວ່າມາກ່ອນ ເກັບໄວ້ໃຫ້ດີບາດນີ້. ປີໜ້າໄດ້ຈະຂຶ້ນ ມ.2. ຢ່າມັນເລະ ຊິເປັນຫຍັງເນາະ. ໄປ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.